ສະບາຍດີທຸກຄົນ ຊິຫາແນວກິນໄປກິນຢູ່ໃນນາເດີ. ເອົາມະເຂືອກ່ອນຢ່າງແລກເລີຍ. ມະເຂືອມີແຕ່ໝາກໃຫຍ່ໆ ເບິ່ງ. ມະເຂືອທີ່ແມ່ປູກເອົາໄວ້ເດີທຸກຄົນ ຢູ່ໃນສວນ. ຫາແນວກິນໄປກິນຢູ່ບ້ານ ຊ່ວງນີ້ກຳລັງກ່ຽວເຂົ້າເດີ. ມີແຕ່ມະເຂືອໃຫຍ່ໆ ມາ ຍັງອ່ອນໆ ເດ້ນີ້ນະ ຍັງບໍ່ທັນແກ່ເທື່ອເດີ. ບໍ່ໄດ້ໃສ່ປຸ໋ຍເລີຍ ເຮົາປູກນະ ທຸກຢ່າງ ນ້ຳກໍບໍ່ໄດ້ຫົດນະ. ນ້ຳກໍບໍ່ໄດ້ຫົດ ປຸ໋ຍກໍແບບບໍ່ຕ້ອງເວົ້າເລີຍເລື່ອງປຸ໋ຍ ຂະໜາດນ້ຳຍັງບໍ່ໄດ້ຫົດນະ. ແລ້ວຫາປິດເອົາມະເຂືອ ແລ້ວກໍຊິໄປເອົາໝາກຖົ່ວເດ້ທຸກຄົນ. ມະເຂືອໂຄດຫຼາຍເລີຍ ເບິ່ງ ມີແຕ່ໝາກໃຫຍ່ໆ ເອົາໄປກິນຈັ່ງໃດຮູ້ໃຫ້ໝົດ. ເອົາໄປຕົ້ມກັບແຈ່ວອະ. ນີ້ ແຖວນີ້ ອັນນີ້ເຂົາເອີ້ນມັນມະເຂືອຂົມ ອັນນີ້ຈະຂົມເດ້ທຸກຄົນ. ຈະຂົມໆ ແຕ່ວ່າກໍບໍ່ຂົມປານໃດດອກ ພໍກິນໄດ້. ຜູ້ໃດມັກຂົມນີ້ ເຂົາກໍຈະເອົາໄປເຜົາຕຳແຈ່ວ. ແຕ່ວ່າຈ້ອຍຖ້າບໍ່ມັກເຂືອຂົມ ເຂືອຂົມຈະເປັນຈັ່ງຊີ້ ໃບຈະເປັນຈັ່ງຊີ້. ດຽວຈ້ອຍຊິໄປຫາປິດໝາກຖົ່ວແດ່. ມາສວນແຕ່ເຊົ້າມື້ນີ້ນະ ເພາະວ່າມາເອົາແນວກິນແລ້ວ. ໂອ້ ໝາກຖົ່ວຄືເປັນຫຼາຍຄັກ. ບູ້ ຈ້ອຍບໍ່ໄດ້ມາແຕ່ 2-3 ມື້ ເບິ່ງໝາກຖົ່ວແມ່ທຸກຄົນ. ເອົາ ໂຄດຫຼາຍເນີ ດອກສີອັນຊົມພູແຖວນີ້ມັນໝາກຖົ່ວໝົດເລີຍເດີ ເບິ່ງໄໝ. ໂອ້ຍ ທຸກຄົນ ໂຄດເປັນຫຼາຍ. ຈ້ອຍບໍ່ໄດ້ເຂົ້າສວນແຕ່ 3 ມື້ ຈ້ອຍມາສວນຢູ່ ແຕ່ວ່າຈ້ອຍບໍ່ໄດ້ມາຫາເບິ່ງໝາກຖົ່ວແມ. ບໍ່ໄດ້ມາແຕ່ 3 ມື້ ຄືແບບໂຄດເປັນຫຼາຍເລີຍ. ມີແຕ່ໝາກຖົ່ວ ກິນຈັ່ງໃດບັດນີ້ນະ. ຊ່ວງກ່ອນຄືບໍ່ຄ່ອຍມີ ມາຊ່ວງນີ້ນີ້ ເຕັມໄປໝົດ ມີແຕ່ໝາກຖົ່ວ. ເອົາ ຈະໄປຕຳແຈ່ວໄປທຸກຄົນ. ນີ້ມັນຄືວ່າເປັນແນວນີ້ວະ ມີອີ່ຫຍັງຕິດ. ເລາະຫາເອົາໝາກຖົ່ວໄປຕຳແຈ່ວກິນ ໄປແຈ່ວໝາກຖົ່ວ. 2-3 ມື້ກ່ອນຈະເຫັນເຈົ້າກຳລັງດອກນະ ມາ 2-3 ມື້ຜ່ານມາ ໂອ້ ຈົນເຕັມເລີຍ. ອັນນີ້ແນວກິນທີ່ເຮົາຈະໄປກິນເດີ. ແນວກິນທີ່ເຮົາແບບວ່າປູກເອງແບບນີ້ນະ ແມ່ເຮົາເປັນຄົນປູກ. ເອົາໄປເຮັດແຈ່ວກໍໄດ້ໝາກຖົ່ວນີ້. ດຽວຫາປິດໝາກຖົ່ວກ່ອນທຸກຄົນ. ໃສ່ຢາງນີ້ລະ ປິດຕໍ່ໄປ ໄປເລາະຫາປິດຢູ່ແຖວລຸ່ມພຸ້ນ. ບັນຍາກາດຕອນເຊົ້າກໍເບິ່ງໄງທຸກຄົນນະ ໝອກອະໂຄດຫຼາຍ ໝອກໂຄດຫຼາຍເລີຍ ອາກາດດີແຮງ. ຖົ່ວໂຄດເປັນຫຼາຍນະ. ໂອ້ ພໍດີເຮົາຊິເອົາໄປ ອັນ ປ່ອຍມັນໄວ້ຕື່ມຈັກ 2-3 ມື້ອີກ ມາເອົາອີກໄປແກງ ໄປແກງ. ເຮົາກ່ຽວເຂົ້າແລ້ວເດ້ ເຮົາເລີ່ມກ່ຽວເຂົ້ານາແລ້ວເດີ. ຖົ່ວໂຄດງາມ. ເບິ່ງໄງ ແຕ່ລະອັນນີ້ມີສີ່ໝາກດ້ວຍກັນເລີຍທຸກຄົນ ແຕ່ລະພວນ. ໂອ້ໂຫ ງາມຄັກ. ເອົາໄປຕຳແຈ່ວພໍດີເດ້ ອັນນີ້ນະ ຕຳແຈ່ວ ເອົາໄປຕຳໃສ່ປາແດກນະທຸກຄົນ ໂຄດຄັກສຸດໆເລີຍແຫຼະ ໝາກຖົ່ວແບບນີ້. ເຮັດແຈ່ວໝາກຖົ່ວກິນຄັກສຸດ. ໂອ້ໂຫ ມັນໂຄດດີຫຼາຍເລີຍ. ໂອ້ ທຸກຄົນ ມີຫ້ວຍໄຫຼ ມີນ້ຳໄຫຼຕະຫຼອດເດ້. ມີຫ້ວຍນ້ອຍໆ ແຕ່ວ່າມີນ້ຳໄຫຼຕະຫຼອດ ນ້ຳໃສໆ. ໂອ້ ແຖວນີ້ຕະໜູຄືກິນວະ ແຖວນີ້ຕະໜູກິນໝາກຖົ່ວເບິ່ງໄໝ ແຖວນີ້ຕະໜູກິນ. ມັນໂຄດເປັນໄວຂະໜາດເລີຍ. ໂອ້ຍ ທຸກຄົນ ກຳລັງເປັນນະ ນຸ້ຍ ມັນກຳລັງເປັນ. ອີກຈັກ 3-4 ມື້ໜຶ່ງກິນບໍ່ໝົດ. ເປັນໄວແລ້ວກໍຊິແກ່ໄວ ແຕ່ມັນເປັນໄວຈັ່ງຊີ້ນະ. ມີແຕ່ໝາກຖົ່ວ. ຄັນເຮົາແບບ ບ້ານເຮົາແບບມີຕະຫຼາດແນວ ເຂົາໃຫ້ທ່ານປູກຂາຍ ໂຄດຈະໄດ້ຂາຍດີຢູ່. ແຕ່ວ່າບ້ານເຮົາບໍ່ມີຕະຫຼາດຈັກຈຸດຫຍັງ ກໍຄືປູກເອົາຈັ່ງຊີ້ແຫຼະ. ນີ້ ອັນນີ້ໝາກຊະນິດດຳໆ ອັນນີ້ຍັງອັນນັ້ນ ອັນນີ້ແມ່ນເຂົາວ່າໝາກຖົ່ວໃໝ່ວະ. ຄອນມັນແກ່ໜ້ອຍໜຶ່ງກໍແຂງເລີຍ ກິນໄດ້ແຕ່ອັນແກ່ນມັນທາງໃນ ນີ້ ແບບນີ້ນະ ຄືໃໝ່ເລີຍທຸກຄົນ ສີດຳຄັກເລີຍ. ອັນນີ້ໝາກຖົ່ວໃໝ່. ໂອ້ ອັນນີ້ແຫ້ງຄັກ ແຫ້ງໂຄດເປັນຫຼາຍນີ້. ໂອ້ ເຕັມໄປໝົດເລີຍ ມີແຕ່ໝາກຖົ່ວນະ ແຖວນີ້ນະ. ໂອ້ ທຸກຄົນ ໄດ້ແລ້ວ ຈະເອົາສ່ຳນີ້ກໍພໍແລ້ວ ໄປເຮັດແຈ່ວໄປຫຼາຍ ກິນບໍ່ໝົດ ມື້ໜ້າຈັ່ງມາເອົາໃໝ່. ແລ້ວພົບກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ຂໍຈົບສ່ຳນີ້ກ່ອນ ແລ້ວກໍບາຍບາຍ.